ຫໍເກັບພະໂກດພະລາຊະລົດ ຕັ້ງຢູ່ເບື້ອງຂວາມື ຊຸມປະຕູທາງເຂົ້າດ້ານໜ້າ, ສ້າງຂຶ້ນເມື່ອປີ ພ.ສ. 2502 ເພື່ອເປັນພະບໍລົມມະໂກດຂອງເຈົ້າຊີວິດ ສີສະຫວ່າງວົງ. ພາຍໃນມີລັກສະນະເປັນຫ້ອງໂຖງກວ້າງ, ມີພະພຸດທະເຈົ້າໃຫຍ່ນ້ອຍ ລຽງລາຍຢ່າງສວຍງາມ, ຝາຜະໜັງດ້ານໜ້າ ແຕ່ໜ້າຂັ້ນໄດລົງມາຈົນເຖິງພື້ນ ສາມາດຖອດອອກໄດ້, ສາມາດເຄື່ອນຍ້າຍພະລາຊະລົດອອກມາໄດ້. ບໍລິເວນກາງຫໍເກັບພະໂກດ ເປັນທີ່ຕັ້ງຂອງລາຊະລົດ, ເປັນປະຕິມາກຳ ຄວດແກະສະຫຼັກໄມ້ ຊົງຫົວນາກເຈັດຫົວ ແກະສະຫຼັກລວດລາຍ ພອກດ້ວຍຄຳປິວ. ຮອບຄັນມີພະບໍລົມມະໂກດສາມພະອົງ, ເຄິ່ງກາງແມ່ນພະໂກດທີ່ເກັບຮັກສາອັດຖິຂອງເຈົ້າຊີວິດ ສີສະຫວ່າງວົງ. ສ່ວນພະໂກດທີ່ຢູ່ທາງດ້ານໜ້າ ແມ່ນພະໂກດສຳລັບເກັບອັດຖິຂອງພະບິດາ ແລະ ພະໂກດທີ່ຢູ່ດ້ານຫຼັງນັ້ນ ແມ່ນພະໂກດສຳລັບເກັບອັດຖິຂອງຜູ້ເປັນອ້າຍຂອງເຈົ້າຊີວິດ ສີສະຫວ່າງວົງ. ພະບໍລົມມະໂກດ ອອກແບບໂດຍທ່ານ ມະນີວົງ ຂັດຕິຍະລາດ ສິລະປິນແຫ່ງຊາດ, ຊ່າງສີມືໂດຍທ່ານ ທິດ ເພຍຕັນ ສິລະປິນແຫ່ງຊາດ, ລາຍສີໜ້າດ້ານໜ້າຫໍພະລາຊະລົດ ປະຕິມາກຳ ຄວັດແກະສະຫຼັກໄມ້ ລາຍເຄືອຜັກກູດ ປະກອບດ້ວຍເລື່ອງລາມະກຽນ ສິລະປະລ້ານຊ້າງຫຼວງພະບາງ. ອອກແບບໂດຍທ່ານ ມະນີວົງ ຂັດຕິຍະລາດ ສິລະປິນແຫ່ງຊາດ, ຊ່າງສີມືໂດຍທ່ານ ທິດ ເພຍຕັນ ສິລະປິນແຫ່ງຊາດ.